ສະບາຍດີທຸກຄົນ, ມື້ນີ້ໝູນົກທິບຊິມາແກງໜໍ່ໄມ້ໃສ່ເຫັດອີກແລ້ວເນາະ ແລ້ວກະຍອດໝາກບວບເນາະ. ນີ້ແຫຼະທຸກຄົນ, ເຮົາຊິເອົາໜໍ່ໄມ້ລົງໄປເນາະ. ອັນນີ້ຄືໝູນົກທິບປຸງລຽບຮ້ອຍແລ້ວເດີເນາະ. ໝູນົກທິບໃສ່ໝາກເຜັດຜົງເນາະ, ນ້ຳມັນຈຶ່ງແດງໜ້ອຍໜຶ່ງທຸກຄົນ ເພາະວ່າລືມຊື້ໝາກເຜັດເນາະ. ມືທີ່ຈັບໃສ່ນີ້ກໍລ້າງສະອາດແລ້ວເດີທຸກຄົນ. ບໍ່ຢາກຖອກໃສ່ ເພາະວ່າຢ້ານນ້ຳຢູ່ນີ້ໄປຖືກອາຫານເນາະ ຫຼືວ່າຝຸ່ນຂີ້ເຫຍື້ອຢູ່ກົ້ນ ອັນນີ້ອາດຈະຕົກລົງໄປໃສ່ໝໍ້ເນາະ. ນີ້ເລີຍທຸກຄົນ, ຫຼັງຈາກນັ້ນໝູນົກທິບກໍຊິໃສ່ເຫັດລົງໄປເນາະ. ອັນນີ້ຈະເປັນເຫັດຂາວ. ໝູນົກທິບບໍ່ໄດ້ໃສ່ເຂົ້າເບືອເດີທຸກຄົນ ເພາະວ່າໝູນົກທິບຫັ້ນນະ ບໍ່ມັກກິນເຂົ້າເບືອເນາະ. ມັນຈະເຮັດໃຫ້ກະເພາະຂຶ້ນເນາະ ກໍເລີຍບໍ່ມັກເນາະ. ນີ້ເລີຍ ອັນນີ້ຈະເປັນໜໍ່ ເຂົາຈະເອີ້ນວ່າໜໍ່ລ້ຽງນ້ອງທຸກຄົນ. ສຸດແລ້ວນີ້ໝູນົກທິບຫັ້ນແກງໜໍ່ລັນເນາະ, ແກງກະຈະຄ້າຍໆແບບດຽວກັນ ຕ່າງແຕ່ວ່າອັນນີ້ບໍ່ໄດ້ໃສ່ກະດູກເນາະທຸກຄົນ. ໝູນົກທິບແກງແບບສົດໆຫັ້ນນະເນາະ, ໃສ່ເຫັດ ແລ້ວກະມີຍອດໝາກບວບ ແລ້ວກະມີຜັກຂະ ໃສ່ປາແດກຕາມປົກກະຕິ ຕ່າງແຕ່ບໍ່ໄດ້ໃສ່ເຂົ້າເບືອ. ຫຼັງຈາກນັ້ນກໍຊິໃສ່ປາແດກທຸກຄົນ, ກິ່ນປາແດກໂຄດຫອມເລີຍ. ກໍຈະໃສ່ຫຼາຍເຕີບເນາະ ເພາະວ່າໝູນົກທິບຫັ້ນນະ ໃສ່ປາແດກແທນເກືອທຸກຄົນ, ແລ້ວກະຈະໃສ່ກະປິລົງໄປໜ້ອຍໜຶ່ງເນາະ ເພື່ອໃຫ້ມັນແຊບກົມກ່ອມຫັ້ນແຫຼະທຸກຄົນ. ໃສ່ສ່ຳນີ້ກ່ອນເນາະ, ຈັກໜ້ອຍຖ້າບໍ່ພໍແລ້ວຈັ່ງມາໃສ່ໃໝ່ອີກ. ໃສ່ກະປິລົງໄປໜ້ອຍໜຶ່ງທຸກຄົນເນາະ. ນີ້ເລີຍ. ມື້ນີ້ໝູນົກທິບບໍ່ໄດ້ຖ່າຍລະອຽດປານໃດເນາະ ເພາະວ່າຫິວເຂົ້າແຮງທຸກຄົນ, ບໍ່ທັນໄດ້ກິນເຂົ້າສວຍເນາະ. ຕອນນີ້ກໍຄືໃກ້ຈະຮອດ 6 ໂມງແລງແລ້ວ, ເຂົ້າສວຍຍັງບໍ່ທັນໄດ້ກິນເລີຍ. ນີ້ເລີຍທຸກຄົນ, ສຸດທ້າຍເນາະ ກໍຄືເອົາຜັກລົງໄປໃສ່ເລີຍ. ໂອ້ ເຄືອມັນຍາວແຮງ. ໃສ່ຍອດໝາກບວບ, ບໍ່ມັກໃສ່ໝາກອຶ, ກໍຕ່າງຄົນຕ່າງມັກເນາະທຸກຄົນ, ຜູ້ໃດມັກອັນໃດກໍໃສ່ອັນນັ້ນເນາະ. ນີ້ເລີຍທຸກຄົນ. ນີ້ເລີຍທຸກຄົນ, ແກງໜໍ່ເຮົາກໍເກືອບຊິສຸກແລ້ວເນາະ. ໝູນົກທິບຄິດວ່າໃສ່ອັນສຸດທ້າຍແລ້ວ, ບໍ່ແມ່ນທຸກຄົນ. ນີ້ເລີຍເນາະ, ອັນສຸດທ້າຍຂອງເຮົາ ຄືຜັກຂະນັ້ນເອງເນາະ. ໝູນົກທິບບໍ່ໄດ້ໃສ່ໃບອີ່ຕູ່ເນາະ, ຖ້າຫາກວ່າບໍ່ໃສ່ຜັກຂະ ຈັ່ງຄ່ອຍໃສ່ຜັກອີ່ຕູ່ທຸກຄົນ. ຫອມໆ. ມາກິນນຳກັນເດີທຸກຄົນ, ເຂົ້າແລງເນາະ, ເຂົ້າສວຍເຂົ້າແລງຢູ່ນຳກັນເລີຍ. ນີ້ເລີຍທຸກຄົນ, ແກງໜໍ່ເຮົາກະສຸກເປັນທີ່ຮຽບຮ້ອຍແລ້ວເນາະ. ມາກິນນຳກັນເດີທຸກຄົນ. ໝູນົກທິບຂອບໃຈທຸກຄົນເດີທີ່ຕິດຕາມ ແລ້ວກະຂອບໃຈທຸກໆຄົນທີ່ມາອຸດໜູນຮ້ານນວດມືທິບເຮົາເນາະ. ໝູນົກທິບຝາກກົດໄລກົດແຊ ແລ້ວກະກົດຕິດຕາມເດີທຸກຄົນ. ຢ່າລືມໄປຕິດຕາມໝູນົກທິບທາງແອັບແດງເດີ. ນີ້ເລີຍທຸກຄົນ, ແກງໜໍ່ໂຄດເປັນຕາແຊບເລີຍ. ໂອເຄ ຂອບໃຈ.